ໃນໂອກາດທີ່ທ່ານປະລິນຍາເອກ ໂພສີແກ້ວ ສີພັນດອນ ຮອງປະທານຄະນະກຳມະການປົກຄອງແຂວງສາລະວັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະ ເຂົ້າຮ່ວມພິທີເຊັນບົດບັນທຶກຮ່ວມມືສອງຝ່າຍ ສາລະວັນ ແລະ ຢາລາຍ ໃນລະຫວ່າງວັນທີ 27 ຫາ 30 ມີນາ 2026 ທ່ານໄດ້ໄປຢ້ຽມຢາມສູນຮຽນຮູ້ວິທະຍາສາດ ທີ່ຕັ້ງຢູ່ນະຄອນກຸຍເຍິນ ແຂວງຢາລາຍ ໂດຍມີພະແນກການຕ່າງປະເທດແຂວງຢາລາຍ ພ້ອມດ້ວຍຄະນະນຳສີ່ແຂວງພາກໃຕ້ລາວ ຄື ຈຳປາສັກ, ອັດຕະປື ແລະ ເຊກອງ ເຂົ້າຮ່ວມ. ສູນຮຽນຮູ້ວິທະຍາສາດທີ່ຕັ້ງຢູ່ນະຄອນກຸຍເຍິນ ແຂວງຢາລາຍ ສາທາລະນະລັດ ສັງຄົມນິຍົມຫວຽດນາມ ແມ່ນເປັນສະຖານທີ່ທ່ອງທ່ຽວທີ່ເປັນເອກະລັກ ແລະ ໃໝ່ສຳລັບດຶງດູດນັກທ່ອງທ່ຽວ, ເປັນສູນຄົ້ນຄວ້າວິທະຍາສາດ ແລະ ນະວັດຕະກຳ, ເປັນທັງການສຶກສາວິທະຍາສາດ ແລະ ພັດທະນາການທ່ອງທ່ຽວ ໂດຍມີເປົ້າໝາຍເດັກນ້ອຍ, ນັກຮຽນ, ມີພື້ນທີ່ກວ້າງ, ທັນສະໄໝ, ເປັນບ່ອນທີ່ນັກທ່ອງທ່ຽວສາມາດສັງເກດເຫັນປາກົດການທາງດ້ານດາລາສາດທີ່ໜ້າສົນໃຈ ແລະ ສຳຫຼວດຈັກກະວານ ທີ່ຫໍສັງເກດການທາງດາລາສາດ, ເຊິ່ງຊ່ວຍໃຫ້ນັກທ່ອງທ່ຽວສາມາດເຂົ້າໃຈແນວຄວາມຄິດທາງວິທະຍາສາດທີ່ສັບສົນໄດ້ງ່າຍ, ເຊິ່ງເປັນແຫ່ງທຳອິດໃນປະເທດຫວຽດນາມ ແລະ ແຫ່ງທີສອງໃນອາຊີຕາເວັນອອກສຽງໃຕ້. ພາຍໃນປະກອບມີຫ້ອງສະແດງພາບອາວະກາດ, ຫ້ອງສຳຫຼວດອາວະກາດ, ໂລກ ແລະ ຊັບພະຍາກອນທຳມະຊາດ, ຫ້ອງລະບົບແສງຕາເວັນ, ພາບຈຳລອງຕ່າງໆ, ສະຖານີສັງເກດການດາລາສາດ, ຫ້ອງດາວ, ຫ້ອງທົດລອງກະແສໄຟຟ້າ, ກະແສລົມ ແລະ ຫ້ອງອື່ນໆ. ໃນຕອນແລງຂອງວັນດຽວກັນ, ທ່ານປະລິນຍາເອກ ໂພສີແກ້ວ ສີພັນດອນ ຮອງປະທານຄະນະກຳມະການປົກຄອງແຂວງສາລະວັນ ພ້ອມຄະນະ ໄດ້ສືບຕໍ່ໄປຢ້ຽມຢາມມະຫາວິທະຍາໄລກຸຍເຍິນ ແລະ ໄດ້ເຂົ້າພົບປະໂອ້ລົມນັກສຶກສາຂອງແຂວງສາລະວັນ, ເຊິ່ງໄດ້ເນັ້ນໃຫ້ນັກສຶກສາທຸກຄົນປະຕິບັດລະບຽບ ແລະ ກົດໝາຍຂອງປະເທດຫວຽດນາມຢ່າງເຂັ້ມງວດ, ເຄົາລົບຮີດຄອງປະເພນີ, ເຄົາລົບນັບຖືຄູອາຈານ, ມີຄວາມສະໝານສາມັກຄີຮັກແພງ ແລະ ເບິ່ງແຍງກັນ, ບໍ່ວ່າຈະຍາມສຶກສາຄົ້ນຄວ້າ ກໍຄືຊີວິດການເປັນຢູ່, ສຸມໃສ່ຄົ້ນຄວ້າຮ່ຳຮຽນເອົາບົດຮຽນອັນດີ ເພື່ອນຳມາພັດທະນາແຂວງສາລະວັນ ກໍຄືປະເທດ ໃຫ້ນັບມື້ນັບເຕີບໃຫຍ່ເຂັ້ມແຂງຮອບດ້ານ. ພ້ອມນັ້ນ, ໄດ້ມອບເງິນສົດຈຳນວນ 10 ລ້ານດົງ ທີ່ໄດ້ຈາກການປະກອບສ່ວນຂອງອົງການປົກຄອງແຂວງ, ພະແນກສຶກສາແຂວງ, ພະແນກອຸດສາຫະກຳ ແລະ ການຄ້າ, ພະແນກກະສິກຳ ແລະ ສິ່ງແວດລ້ອມ, ພະແນກແຮງງານ ແລະ ສະຫວັດດີການສັງຄົມ ໃຫ້ກັບນັກສຶກສາຕື່ມອີກ. ນັກສຶກສາແຂວງສາລະວັນທີ່ຮຽນຢູ່ມະຫາວິທະຍາໄລກຸຍເຍິນ ມີທັງໝົດ 31 ຄົນ, ຍິງ 18 ຄົນ. ໃນນີ້ຮຽນມະຫາວິທະຍາໄລ 22 ຄົນ, ຍິງເກົ້າຄົນ ແລະ ຄົ້ນຄວ້າປະລິນຍາໂທໜຶ່ງຄົນ.